ມາພີ່ນ້ອງ ມື້ນີ້ກິນເຂົ້າ ເມນູເຮົາກໍມີສອງ ມື້ນີ້ແຈ່ວກົບ ແລ້ວກໍແກງເຫັດກະດ້າງຮ້ອນໆ ນີ້ ເຂົ້າເຈົ້າເຮົາກໍຄັກໆ ວ່າພີ່ນ້ອງ. ສະບາຍດີທຸກທ່ານ ມື້ນີ້ຂ້າພະເຈົ້າຈະພາບັນດາທ່ານໄປກິນເຂົ້າຢູ່ຕູບໄຮ່ ນີ້ເຮົາໄປຕູບໄຮ່ຂອງພີ່ນ້ອງ ເພິ່ນມາຫາໄຮ່ເນາະ ເດີນທາງໂດຍການຍ່າງ ຕອນນີ້ເນາະ ເຮົາມາຈອດລົດໄວ້ຢູ່ເທິງນີ້ ເມື່ອກີ້ເຮົາຂີ່ລົດຈັກມາ ນີ້ແມ່ນເສັ້ນທາງການເດີນ ໄປຍ່າງໄປເນາະ ໄປ. ທາງຍ່າງຕົວນີ້ ໄປຊອກເກັບເຫັດເກັບຫອນເດີພີ່ນ້ອງ. ໄປພີ່ນ້ອງ ຈັດໄປບາດນີ້ ນີ້ທາງໄປໄຮ່ເຮົາເດີ. ເດ້ພີ່ນ້ອງ ນີ້ຄືການ ຕົ້ມເຂົ້າເຈົ້າ ຕົ້ມເຂົ້າເຈົ້າເນາະ ຕົ້ມແຊ່ນ້ຳໄດ້ຕົວນີ້ ເຮົາໜຶ້ງກ່ອນ ເຮົາໜຶ້ງ ບໍ່ໜຶ້ງແລ້ວກໍມັນສຸກ ແລ້ວກໍເອົາມາແຊ່ນ້ຳ ແຊ່ນ້ຳແລ້ວເຮົາຈະເອົາມາໜຶ້ງຄືນອີກບາດໜຶ່ງ. ເອົາແຊ່ນ້ຳ ຖືວ່າໜຶ້ງແລ້ວມາແຊ່ນ້ຳ ມັນຈະອຸ່ນຢູ່ນີ້ ເອົາຈາກນີ້ມັນຈະອຸ່ນຢູ່ນີ້. ອັນນີ້ສູດເນາະ ທາງອ້າຍເດຍມົວເພິ່ນເຮັດໃຫ້ກິນມື້ນີ້. ນີ້ ຕົວນັ້ນເຂົາກຽມໜຶ້ງຕໍ່ ສູດດູດມ່ານເດ້ນີ້ນະ ເນາະ ສູດດັ້ງເດີມອັນນີ້ນະ ສູດດັ້ງເດີມນະ ແຕ່ວ່າມັນໄດ້ໃຊ້ເວລາເນາະ ເພາະວ່າໃຫ້ແມ່ຍາຍເຮັດໃຫ້ກິນຢູ່ເຮືອນນະ ແມ່ນຈະໄດ້ກິນແຕ່ເຂົ້າເນາະ. ລຸກແຕ່ 3 ໂມງ. ເອີ ໃຫ້ລະໂມງນະ ບໍ່ຈີດະນ້ອງນະ. ໂອ້ ໝໍຈຸໝໍຊົວເດີ. ອໍ ໝໍຈຸໝໍຊົວ. ເອີ ຈຸໝໍຊົວ. ໂອ້ ພີ່ນ້ອງ ຢາກກິນແຊບຕ້ອງໃຊ້ເວລາດົນເດີ. ເອີ ຄັນວ່າໃຫ້ເມຍມາເຮັດໃຫ້ກິນນີ້ລະແມ່ນ ຕື່ນແຕ່ເຊົ້າມາແລ້ວໄດ້ແຕ່ເມນູດຽວເຂົ້າ. ຜົມຈະບອກວ່າຈະໄດ້ໜຶ້ງສອງເທື່ອເນາະ ໜຶ້ງເທື່ອໜຶ່ງແລ້ວເອົາມາໃສ່ນ້ຳ ເອົາມາໃສ່ນ້ຳດື່ມເຮົານີ້ເນາະ ໃສ່ນ້ຳດື່ມເຮົາກໍໃສ່ໄຫບໍ່ໄດ້ ໃຫ້ເຂົ້າລົ້ມເດ້ ຈະຊ່ວຍກໍໃກ້ຈະໝົດແລ້ວ. ເມນູຂອງພວກເຮົາມື້ນີ້ກໍຄືແກງເຫັດກະດ້າງ ແກງເຫັດກະດ້າງ ໃສ່ຂ່າ ຫົວສີໄຄ ໝາກເຜັດລົງໄປນະ. ສຽງຄືວ່າປານຟ້ອນລຳວົງວະ. ກີ້ມັນຈ້າງອອກເກືອບລົ້ມມັນໜຶ່ງເດ້. ແມ່ນວະ? ໃກ້ໆລະ ໃກ້ລະ ບຶດໜຶ່ງກໍລົ້ມແທ້. ແລ້ວກໍເມນູທີສາມກໍຄືປີ້ງກົບ ນີ້ແຈ່ວກົບນີ້ ອ້າຍຄຳຫວັນເຮົາແຕ່ງກິນໃຫ້ກິນ ບັດນີ້ເປັນອ້າຍລ້ຽງໃຈດີ. ເອີ ຫຼັງຈາກເຮົາຫວດແລ້ວ ແລ້ວກໍໜຶ້ງ ໝົດແລ້ວ ໜຶ້ງເນາະ ໃຊ້ເວລາອີກບຶດໜຶ່ງ. ກິນໄດ້ແລ້ວ ເນາະ ອ້າຍມັນຂຶ້ນບັດນີ້ເລີຍ ກິນໄດ້ເລີຍຕິ. ອັນນີ້ບໍ່ແມ່ນອ້າຍ ບັດມື້ເຖິງຕ້ອງອ້າຍສອດບໍ່? ໜຶ້ງບັດມື້ນີ້ ອ້າຍສອດ ສອດເນາະ. ອ້າຍສອດບຶດໜຶ່ງແຫຼະ ຄືວ່າສຸກ ເອີ ມັນຊືດນ້ຳຫັ້ນເນາະ ມັນນ້ຳຫຸ່ມເຂົ້າເນາະ. ເອີ ມັນຮ້ອນເຂົ້າດຽວ. ເອີ ເມນູແກງເຫັດກະດ້າງເຮົາກໍຮຽບຮ້ອຍພີ່ນ້ອງ. ເອີ ທັກທາຍພີ່ ນີ້ ຊີມເບິ່ງ. ເອີ ພໍແລ້ວນີ້ເລີຍ ຍັງໄດ້ຕື່ມອີກໜ້ອຍໜຶ່ງ. ເດ້ ພີ່ນ້ອງ ສຸກແລ້ວບັດນີ້ ເຂົ້າ ສາວໆ ໄງ ບ່ວງໆ ເອົາເດ້ ມັນຈະເປັນເມັດງາມໆ ເລີຍເດ້ ນີ້ ນີ້ ເມັດບັກງາມໆ ຄັກໆ ພີ່ນ້ອງເອີຍ. ຢ່າລືມເຮັດຢູ່ຢາວຢູ່ເຮືອນກິນເດີ ນີ້ເດີ ຜູ້ໃດຈະກິນແບບນີ້ ຄັກໆ ນີ້. ໂອ້ ສະອອນເດ້ພີ່ນ້ອງ ຄັກ ເດີ ແຊບໆ ເດີ ເອີ ເອົາ ຄັກເນາະ ແຊບຫຼາຍ. ມາພີ່ນ້ອງ ມື້ນີ້ກິນເຂົ້າ ເມນູເຮົາກໍມີສອງ ມື້ນີ້ແຈ່ວກົບ ແລ້ວກໍແກງເຫັດກະດ້າງຮ້ອນໆ. ນີ້ ເຂົ້າເຈົ້າເຮົາກໍຄັກໆ ວ່າພີ່ນ້ອງ. ບັນຍາກາດຢູ່ຕູບໄຮ່ຕູບນາເນາະ ໄປລ້າງຫ້ອງມື້ນີ້ນະ ຢູ່ຫ້ອງນາໄປແຫຼະ. ເມື່ອຍແທ້ເມື່ອຍວ່າ ກ່ອນຈະໄດ້ກິນເຂົ້າກໍ ໂອ້ຍ ຈັກໂມງແລ້ວຕອນນີ້ 9 ໂມງ 9 ໂມງແລ້ວ. ໄປ ມາເດີພີ່ນ້ອງ ກິນເຂົ້າເດີ. ໂອ້ ຄັກພີ່ນ້ອງ ແກງ ກິນເຂົ້າແລ້ວກໍນອນເລີຍເດ້ນີ້ ມີຜ້າພ້ອມນະ ຫຼັບຊິບເລີຍມື້. ທາງອ້າຍເດຍເຮົາ ແຊບບໍ່ອ້າຍ? ແຊບ. ມາ ມອດໄຟສາຍເດີ ລືມບໍ່ ຊິໄຕ້ໄຟເຫາະເນາະ. ເຮົາກິນເຂົ້າພີ່ນ້ອງ.